ຄວາຍຂີ້. ໂອ້ຍ ມານແຕ່ເຊົ້າເນາະ. ຢຽບຂີ້ຄວາຍແລ້ວພໍ່ພີ່ນ້ອງ ມັນກິນງູເນາະ ກິນງູ ແລ້ວກະເຮັດໃຫ້ນ້ຳຖ້ວມ ແລ້ວກະໄດ້ມາຮອດທີ່ບ້ານດອນນາເນາະ. ດ້ານຫຼັງນີ້ຈະເປັນບ້ານດອນນາເນາະ ແລ້ວກະພວກເຮົາສອງຄົນກະໄດ້ຜ່ານມາຫຼາຍໝູ່ບ້ານແລ້ວເນາະ. ແມ່ນ. ລະຫວ່າງການເດີນທາງວິວກະສວຍງາມດີເນາະ. ມື້ນີ້ກະສອງຄົນເຮົາເນາະ ຈະພາພໍ່ພີ່ນ້ອງເດີນທາງຂຶ້ນດອຍເນາະ ໄປທ່ຽວຊົມໝູ່ບ້ານຢູ່ເຂດດອຍ. ແມ່ນໆ. ດຽວກ່ອນອື່ນຈະແນະນຳເພື່ອນຮ່ວມເດີນທາງມື້ນີ້ເນາະ. ອັນນີ້ຈະເປັນອ້າຍບ່າວສາເນາະ ມາຈາກຊ່ອງບ່າວສາຫາໄດ້ແລ້ວກິນເລີຍແມ່ນບໍ່? ກິນເລີຍ ແມ່ນ. ອໍ ຢ່າລືມເຂົ້າໄປຕິດຕາມເດີ. ແຕ່ວ່າຊ່ວງນີ້ບໍ່ຄ່ອຍໄດ້ອັດຄລິບລົງ ແຕ່ວ່າກະໄປຕິດຕາມເນາະ ຊິໄດ້ລົງຊັອດຕະຫຼອດເນາະ ຊັອດທີ່ເຮົາຈະເດີນທາງແບບໃດແບບໃດເນາະ. ຄລິບກ່ຽວກັບການສະໄຕແບບຕະຫຼົກໜ້ອຍໜຶ່ງເນາະ. ແມ່ນ. ເພາະມັນເປັນຄົນຕະຫຼົກ. ແມ່ນ. ເພິ່ນນະ ອ້າຍບ່າວເຮົາວອມຮ່າງກາຍໄວ້ຖ້າແລ້ວເນາະ. ມື້ນີ້ການເດີນທາງຂອງພວກເຮົາສອງຄົນກະຈະໃຊ້ລົດຈັກເນາະ ໃນການເດີນທາງ. ແມ່ນ. ພ້ອມລຸຍແລ້ວບໍ່? ລຸຍ ສູ້ໆ. ໂອ້ ຂຶ້ນດອຍ ຂຶ້ນດອຍ. ຕອນນີ້ໃສ່ເລກ 1 ຂຶ້ນຕອນນີ້ ເປັນດອຍຊັນເນາະ. ຊັນເນາະ ບໍ່ໄຫວ ຊັນເກີນ. ຊິຮອດບໍ່ມື້ນີ້ ເຮົາສອງຄົນ ຊິລອດບໍ່ ລອດບໍ່ລອດ ຕິດຕາມກັນໄປພໍ່ແມ່ພີ່ນ້ອງ. ສູ້ໆ ເຮີ້ຍ. ໂອເຄນະ ຕອນນີ້ພວກເຮົາກໍໄດ້ມາຮອດທີ່ບ້ານຈອມແຫຼງເນາະ ແລ້ວກໍຈະພາພໍ່ພີ່ນ້ອງມາແວະຊົມໜອງລົມເນາະ. ໜອງລົມນີ້ກໍຈະມີປະຫວັດຂອງມັນເນາະ ແຕ່ວ່າບ່າວຫຼັງບໍ່ຮູ້ເນາະ ແຕ່ວ່າບ່າວສານີ້ຮູ້ບໍ່? ອາດຈະຮູ້ໜ້ອຍໜຶ່ງ. ຮູ້ໜ້ອຍໜຶ່ງ. ເພາະວ່າເຄີຍໄດ້ຍິນເຂົາເວົ້າວ່າ ປະຫວັດແຕ່ກ່ອນເນາະ ໜອງນີ້ມັນມີເງືອກມີຫຍັງເນາະ ແລ້ວມີໜອງນີ້ເປັນບ່ອນຢູ່ຂອງເງືອກວ່າຊັ້ນຊະ ແລ້ວເຮັດໃຫ້ບ້ານແຕ່ກ່ອນນ້ຳຖ້ວມເນາະ ໂອ້ຍ ໜັກໜ່ວງເນາະ ກ່ອນຊິຟື້ນຟູມາໄດ້ຊ່ຳນີ້ເນາະ ແຕ່ກ່ອນ. ແຕ່ວ່າຄັນເຮົາຖາມໄທບ້ານເຂົາເຈົ້າຈະຮູ້ລາຍລະອຽດກວ່ານີ້. ແມ່ນ ອັນນີ້ກໍບໍ່ຄ່ອຍຮູ້. ໂອເຄນະ ກໍຈະພາພີ່ນ້ອງມາທ່ຽວຊົມນຳກັນ. ຊ່ວງແລ້ວນີ້ເຂົາກໍວ່າມີຕົ້ນໄມ້ໂຜ່ຂຶ້ນມາເດ້. ໂອ້ ພໍດີແມ່ນເນາະ ເຂົາເຈົ້າເອົາໂຕຄວາຍມາລ້ຽງຢູ່ນີ້. ໂອ້ ຊາວບ້ານເຂົາເຈົ້າມາຊ້ອນ ຊ້ອນຄວາຍ. ໂອ້ໂຫ ໂຕຄວາຍນີ້ມັນຄືໃຫ້ເປັນຂຸມເລີຍ. ລົງໄປຂຸມມັນບໍ່? ເຮັດເປັນຂຸມເລີຍເນາະນີ້. ໂອ້ຍ ຢ່າເລີຍ. ໂອ້ ຈະມີຊາວບ້ານເຂົາເຈົ້າມາຊ້ອນເນາະ. ຊ້ອນຫົວ. ອັນນີ້ກໍຈະເປັນໜອງລົມເນາະ ແຕ່ເລື່ອງປະຫວັດທີ່ໄປທີ່ມານີ້ ກໍພໍໄດ້ຍິນຂ່າວຢູ່ເນາະ ແບບເຂົາເຈົ້າວ່າສະໄໝແຕ່ກີ້ແບບເຂົາເຈົ້າຊາວບ້ານກິນງູເນາະ ກິນງູ ແລ້ວກໍເຮັດໃຫ້ນ້ຳຖ້ວມ ແລ້ວກໍເປັນໜອງລົມແບບນີ້ເນາະ ກໍພໍຮູ້ໜ້ອຍໜຶ່ງ. ຄ່າວໆ ຮູ້ພໍຄ່າວໆໜ້ອຍໜຶ່ງເດ້ເນາະ. ແຕ່ວ່າຢູ່ທາງນັ້ນເນາະ ໄດ້ຍິນເຂົາວ່າຢູ່ທາງພຸ້ນ ມີກ້ອນຫີນກິນຄົນອີກເນາະ. ມີກ້ອນຫີນກິນຄົນອີກຕື່ມ. ແມ່ນ ມີກ້ອນຫີນກິນຄົນເນາະ. ເຂົາເຈົ້າວ່າມີແມ່ລູກອ່ອນຄົນໜຶ່ງເນາະ ມາຊັກຜ້າ ແລ້ວເອົາລູກໄວ້ຢູ່ງອຍໝາກຫີນເນາະ ແລ້ວກໍເຫັນແຕ່ຮອຍເລືອດ ແລ້ວຊອກລູກບໍ່ເຫັນເນາະ ເອົາລູກນອນໄປໄວ້ຢູ່ເທິງໝາກຫີນ ແລ້ວກະຊັກເຄື່ອງຢູ່ລຸ່ມເນາະ ລະລູກ ຫຼຽວຫຼັງມາເບິ່ງລູກ ຊອກບໍ່ເຫັນເລີຍ. ຊອກລູກບໍ່ເຫັນເລີຍເນາະ. ມັນຈະເປັນແບບນັ້ນ ໄດ້ຍິນເຂົາເວົ້າຊື່ໆເນາະ. ມັນກໍເປັນເລື່ອງເລົ່າຕໍ່ໆກັນມາເນາະ. ແມ່ນ. ອັນນີ້ທີ່ວ່າປະຫວັດທີ່ໄປທີ່ມາກໍພໍຮູ້ໜ້ອຍໜຶ່ງ. ຄ່າວ ໆ ຮູ້ພໍຄ່າວໆເນາະ. ເປັນໜອງແບບນີ້ເລີຍ. ໂອ້ ດ້ານໄທບ້ານເຂົາເຈົ້າກໍພຸ້ນນະ ຊ້ອນເອົາໂຕປາເນາະ ຊ້ອນເອົາຈີ້ນຽວ ເອົາຄວກ ເອົາປາ. ກ່ອນຈະໄປຮອດນາເສັງດີ ບ້ານນາເສັງດີ ກໍຈະແວະຊົມວິວຂ້າງທາງກ່ອນເນາະ. ໂອ້ໂຫ ບໍ່ໄດ້ແມ່ນຄວາຍ ຄວາຍຂີ້. ອັນນີ້ແຫຼະຂີ້ຄວາຍ ຂີ້ຄວາຍຂອງແທ້. ດຽວຈະແວະຊົມວິວລະຫວ່າງທາງກ່ອນເນາະ. ໂອ້ ສວຍງາມຫຼາຍຕອນນີ້. ຊາວບ້ານເຂົາເຈົ້າກໍຈະຕັດເອົາຫຍ້າເນາະ ຕັດເອົາຫຍ້າມາໃຫ້ໂຕຄວາຍກິນ. ໂອ້ ວິວນີ້ສຸດຍອດເນາະ ສວຍງາມຫຼາຍຕອນນີ້. ລະຫວ່າງການເດີນທາງກໍຈະແວ່ຊົມວິວ ແລ້ວກໍຖ່າຍພາບທຳມະຊາດມາໃຫ້ພໍ່ແມ່ພີ່ນ້ອງໄດ້ທ່ຽວ ໄດ້ເບິ່ງໄດ້ຊົມກັນເນາະ. ປາໂທ້ ສຸດຍອດ. ແຕ່ເບິ່ງເສັ້ນທາງທີ່ພວກເຮົາສອງຄົນມາເນາະ ຂ້າມໜ່ວຍພູມາຫຼາຍໜ່ວຍພູເນາະ. ແຕ່ກະຍັງດີທີ່ວ່າເສັ້ນທາງເປັນເສັ້ນທາງທີ່ວ່າດີເນາະ ຖ້າວ່າເປັນເສັ້ນທາງໝາກຫີນມາຕະຫຼອດ ຖືວ່າລຳບາກ. ໂອ້ຍ ໝານແຕ່ເຊົ້າເນາະ ຢຽບຂີ້ຄວາຍແລ້ວພໍ່ພີ່ນ້ອງ ຢຽບຂີ້ຄວາຍ. ຂີ້ເມື່ອກີ້ ຫາກະຂີ້ເມື່ອກີ້ ຫາກະຂີ້ຄວາຍເມື່ອກີ້ ຂີ້ອັນໂຕຄວາຍກຳລັງຂີ້ເມື່ອກີ້ ຢຽບສົດໆຮ້ອນໆ. ຢາກໃຫ້ທ່ານຜູ້ຊົມໄດ້ເບິ່ງ ຢຽບຂີ້ຄວາຍສົດໆຮ້ອນໆ ເມື່ອກີ້ເມົາວ່າຊິຖ່າຍຮູບໃຫ້ອັນອ້າຍບ່າວເຮົາເນາະ ມົວແຕ່ເບິ່ງມຸມກ້ອງນະ ເບິ່ງວິວຕະຫຼອດ ແລ້ວກະບໍ່ໄດ້ເບິ່ງ ຢຽບຂີ້ຄວາຍເລີຍ. ດຽວ ມີບ່ອນລ້າງບໍ່ແຖວນີ້? ໄປລ້າງດູມັນເນາະ. ດຽວຊິໄປລ້າງຂີ້ຄວາຍກ່ອນ. ຕອນນີ້ພວກເຮົາສອງຄົນກໍໄດ້ມາຮອດທີ່ນີ້ເນາະ ໝູ່ບ້ານນາຊຽງດີແລ້ວ. ແມ່ນ. ໂອ້ ກວ່າຈະມາຮອດກໍບໍ່ແນວງ່າຍ ພາກັນຢຽບຂີ້ງົວຂີ້ຄວາຍ ມາຫຼາຍຢ່າງ. ກໍໄດ້ ພວກເຮົາກໍໄດ້ມາຮອດ ແລ້ວກໍຈະພັກຜ່ອນນະ ພັກຜ່ອນກິນເຂົ້າກິນນ້ຳ ແລ້ວກໍຈັດສາກມາຖື ດຽວຄລິບນີ້ດຽວຈະຂໍຈົບຄລິບພຽງເທົ່ານີ້ນະ ເພາະວ່າ ແມ່ນ ເດີນທາງມາເມື່ອຍເນາະ. ແມ່ນ ຄລິບນີ້ຊິພັກຜ່ອນກ່ອນ ແລ້ວກໍຈະຕໍ່ໄປຄລິບໜ້າເນາະທຸກຄົນ. ໂອເຄ ດຽວເຈີຄລິບຕໍ່ໄປເດີ.